ໝາກຜົນແຫ່ງຄວາມສຳເລັດຂອງທ່ານ ວັດ ພົມມະຈັນ ໃນບັນດາຜູ້ປະກອບການທີ່ເມືອງຫົງສາ ແຂວງໄຊຍະບູລີ. ຊີວິດຂອງທ່ານ ວັດ ພົມມະຈັນ ຖືເປັນພາບສະທ້ອນອັນຊັດເຈນຂອງການເຕີບໃຫຍ່ຈາກພື້ນຖານ, ຈາກຊາວນາໃນເຂດຊົນນະບົດຫ່າງໄກສອກຫຼີກ ສູ່ການເປັນນັກພັດທະນາຊຸມຊົນ ແລະ ຜູ້ປະກອບການທີ່ປະສົບຜົນສຳເລັດ. ເສັ້ນທາງແຫ່ງຊີວິດນີ້ໄດ້ສະແດງໃຫ້ເຫັນເຖິງຄຸນຄ່າຂອງຄວາມອົດທົນ, ວິໄສທັດ ແລະ ຄວາມເຂົ້າໃຈອັນເລິກເຊິ່ງຕໍ່ກັບແຜ່ນດິນບ້ານເກີດ. ທ່ານ ວັດ ເກີດໃນວັນທີ 28 ພຶດສະພາ 1964 ທີ່ບ້ານຈຳປາ, ເມືອງຫົງສາ, ແຂວງໄຊຍະບູລີ. ເພິ່ນເຕີບໃຫຍ່ໃນສະພາບແວດລ້ອມຊົນນະບົດທີ່ອຸດົມສົມບູນໄປດ້ວຍທຳມະຊາດ, ແຕ່ຂາດແຄນໂອກາດທາງເສດຖະກິດ. ເພິ່ນໄດ້ຮຽນຈົບພຽງຊັ້ນປະຖົມເທົ່ານັ້ນ, ເຊິ່ງອາດເບິ່ງຄືເປັນຂໍ້ຈຳກັດຕໍ່ການເຕີບໂຕໃນອະນາຄົດ. ແຕ່ສິ່ງນີ້ເພິ່ນໄດ້ຊົດເຊີຍດ້ວຍຄວາມມຸ່ງໝັ້ນຕັ້ງໃຈ ແລະ ຄວາມກະຕືລືລົ້ນທີ່ຈະຮຽນຮູ້ສະເໝີມາ. ດ້ວຍຄວາມຕິດພັນກັບແຜ່ນດິນບ້ານເກີດ, ຕິດພັນກັບທຳມະຊາດ ບໍ່ເຄີຍຈາງຫາຍໄປຈາກຊີວິດຂອງເພິ່ນ. ຄວາມຮູ້ພື້ນຖານກ່ຽວກັບການເຮັດນາ, ເຮັດໄຮ່, ເຮັດສວນ, ການລ້ຽງສັດ ແລະ ການດຳລົງຊີວິດແບບພໍກຸ້ມກິນ ໄດ້ກາຍເປັນຮາກຖານສຳຄັນຂອງປະສົບການຊີວິດທີ່ນຳໄປສູ່ການເຕີບໃຫຍ່ໃນເວລາຕໍ່ມາ. ຫຼັງຈາກແຕ່ງງານໃນປີ 1984, ທ່ານ ວັດ ໄດ້ສືບຕໍ່ປະກອບອາຊີບກະສິກຳເພື່ອລ້ຽງຊີບ ແລະ ເປັນຊາວກະສິກອນໃນຍຸກນັ້ນບໍ່ແມ່ນເລື່ອງງ່າຍ, ແຕ່ເພິ່ນໄດ້ສະແດງໃຫ້ເຫັນເຖິງທັກສະ ແລະ ຄວາມຫ້າວຫັນໃນການພັດທະນາຕົນເອງ. ຈຸດປ່ຽນສຳຄັນຂອງຊີວິດເກີດຂຶ້ນໃນປີ 1992 ເມື່ອຄອບຄົວຂອງເພິ່ນໄດ້ຮັບການຄັດເລືອກໃຫ້ເປັນຄອບຄົວຕົວແບບໃນການພັດທະນາທ້ອງຖິ່ນ. ນີ້ບໍ່ພຽງແຕ່ເປັນການຍອມຮັບຕໍ່ຄວາມພະຍາຍາມຂອງເພິ່ນເທົ່ານັ້ນ, ແຕ່ເປັນໂອກາດໃຫ້ທ່ານໄດ້ເຮັດວຽກກັບຊຸມຊົນໃນວົງກວ້າງຂຶ້ນ. ຈາກປີ 2002 ຫາ 2004, ທ່ານ ວັດ ໄດ້ເຮັດວຽກເປັນວິຊາການດ້ານການປູກຝັງໃນໂຄງການພັດທະນາຊຸມຊົນ. ບົດບາດນີ້ຊ່ວຍໃຫ້ທ່ານໄດ້ນຳໃຊ້ຄວາມຮູ້ພື້ນຖານດ້ານກະສິກຳຂອງຕົນ, ພ້ອມທັງໄດ້ຮຽນຮູ້ວິທີທັນສະໄໝໃນການພັດທະນາຊຸມຊົນ. ຊ່ວງເວລານີ້ໄດ້ຂະຫຍາຍວິໄສທັດ ແລະ ໄດ້ປູທາງໃຫ້ເພິ່ນກ້າວໄປສູ່ອາຊີບທີ່ຫຼາກຫຼາຍຂຶ້ນ. ຈຸດປ່ຽນທີ່ສຳຄັນອີກອັນໜຶ່ງໃນຊີວິດຂອງທ່ານ ວັດ ຄືການເຂົ້າເຮັດວຽກກັບຣີສອດປາກແບງລອດໃນປີ 2004 ໃນຖານະຫົວໜ້າງານພູມິທັດ. ເພິ່ນໄດ້ນຳເອົາຄວາມຮູ້ກ່ຽວກັບພືດພັນທັນຍາຫານ ແລະ ທຳມະຊາດທ້ອງຖິ່ນ ມາປະສົມປະສານກັບຄວາມຕ້ອງການຂອງອຸດສາຫະກຳທ່ອງທ່ຽວທີ່ກຳລັງເຕີບໂຕ. ຄວາມສຳເລັດໃນຕຳແໜ່ງນີ້ນຳໄປສູ່ໂອກາດໃນການເຮັດວຽກກັບບໍລິສັດໄຟຟ້າຫົງສາຈຳກັດ ຈາກປີ 2012 ຫາ 2015 ເຊິ່ງເປັນໂຄງການພັດທະນາພະລັງງານຂະໜາດໃຫຍ່ໃນພື້ນທີ່ບ້ານເກີດຂອງເພິ່ນ. ການປະສົມປະສານລະຫວ່າງຄວາມຮູ້ພື້ນຖານທ້ອງຖິ່ນກັບການພັດທະນາອຸດສາຫະກຳ ສະແດງໃຫ້ເຫັນເຖິງຄວາມສາມາດຂອງທ່ານໃນການປັບຕົວ ແລະ ເຕີບໃຫຍ່ໃນສະພາບແວດລ້ອມທີ່ເປັນມືອາຊີບຫຼາຍຂຶ້ນ. ໃນປີ 2016, ຫຼັງຈາກສະສົມປະສົບການຫຼາຍກວ່າສອງທົດສະວັດໃນຂະແໜງການຕ່າງໆ, ທ່ານ ວັດ ພົມມະຈັນ ໄດ້ຕັດສິນໃຈກັບຄືນສູ່ຮາກເຫງົ້າຂອງຕົນໃນຖານະຜູ້ປະກອບການ. ທ່ານໄດ້ສ້າງຕັ້ງວິສາຫະກິດສ່ວນບຸກຄົນ ຫົງສາກາເດີນ ເຊິ່ງເປັນທຸລະກິດທີ່ສືບຕໍ່ດຳເນີນຈົນເຖິງປັດຈຸບັນ. ຫົງສາກາເດີນ ບໍ່ພຽງແຕ່ເປັນທຸລະກິດທີ່ສ້າງລາຍໄດ້, ແຕ່ຍັງເປັນການນຳເອົາຄວາມຮູ້ ແລະ ປະສົບການທັງໝົດຂອງທ່ານມາປະສົມປະສານເພື່ອສ້າງໂອກາດໃຫ້ແກ່ຊຸມຊົນທ້ອງຖິ່ນ. ໃນຖານະຜູ້ອຳນວຍການຂອງວິສາຫະກິດ, ເພິ່ນໄດ້ນຳເອົາຄວາມຮູ້ດ້ານກະສິກຳແບບດັ້ງເດີມ ມາປະສົມປະສານກັບວິທີເຮັດທຸລະກິດສະໄໝໃໝ່, ສ້າງແບບຈຳລອງທີ່ເນັ້ນທັງຄວາມຍືນຍົງທາງສິ່ງແວດລ້ອມ ແລະ ການສ້າງມູນຄ່າທາງເສດຖະກິດໃຫ້ແກ່ທ້ອງຖິ່ນ. ເສັ້ນທາງຂອງທ່ານ ວັດ ພົມມະຈັນ ສະແດງໃຫ້ເຫັນເຖິງບົດຮຽນສຳຄັນຫຼາຍປະການສຳລັບຄົນລາວລຸ້ນໃໝ່ ເຊັ່ນ: ໜຶ່ງ, ການສຶກສາຄືຂະບວນການຕໍ່ເນື່ອງ. ເຖິງແມ່ນວ່າທ່ານຈະມີການສຶກສາທາງການພຽງລະດັບປະຖົມ, ແຕ່ເພິ່ນບໍ່ເຄີຍຢຸດການຮຽນຮູ້. ການຮຽນຮູ້ຜ່ານປະສົບການ, ການຝຶກຝົນ ແລະ ການປັບຕົວເຂົ້າກັບສະພາບແວດລ້ອມໃໝ່ ໄດ້ຊ່ວຍໃຫ້ເພິ່ນປະສົບຜົນສຳເລັດ. ສອງ, ຮາກເຫງົ້າຄືຄຸນຄ່າທີ່ຖາວອນ. ໃນແຕ່ລະຂັ້ນຕອນຂອງການເຕີບໂຕ, ທ່ານ ວັດ ຍັງຄົງຮັກສາຄວາມເຂົ້າໃຈ ແລະ ຄວາມເຄົາລົບຕໍ່ຮາກເຫງົ້າຂອງຕົນ. ການກັບຄືນມາສ້າງທຸລະກິດໃນບ້ານເກີດ ຫຼັງຈາກສະສົມປະສົບການຢູ່ບ່ອນອື່ນ ສະທ້ອນໃຫ້ເຫັນວ່າ ຄວາມຮູ້ກ່ຽວກັບຕົ້ນກຳເນີດຂອງຕົນຄືຊັບສິນອັນລ້ຳຄ່າ. ສາມ, ຄວາມສາມາດໃນການປັບຕົວ ຈາກຊາວນາສູ່ວິຊາການ, ຈາກພະນັກງານຂອງຣີສອດສູ່ຜູ້ປະກອບການ. ທ່ານ ວັດ ໄດ້ສະແດງໃຫ້ເຫັນເຖິງຄວາມສາມາດໃນການປັບຕົວ ແລະ ການເຕີບໂຕໃນສະພາບທີ່ແຕກຕ່າງກັນ. ນີ້ຄືທັກສະທີ່ມີຄຸນຄ່າຢ່າງສູງ. ໃນວັນນີ້, ທ່ານ ວັດ ພົມມະຈັນ ບໍ່ພຽງແຕ່ເປັນຜູ້ປະກອບການທີ່ປະສົບຜົນສຳເລັດເທົ່ານັ້ນ, ແຕ່ຍັງເປັນແບບຢ່າງແຫ່ງຄວາມພະຍາຍາມ ແລະ ຄວາມອົດທົນຂອງຄົນຮຸ່ນໃໝ່ໃນທ້ອງຖິ່ນ. ວິສາຫະກິດຫົງສາກາເດັນຂອງເພິ່ນ ໄດ້ສ້າງໂອກາດການເຮັດວຽກ ແລະ ການສົ່ງເສີມການພັດທະນາທ້ອງຖິ່ນ, ນຳເອົາເຊິ່ງແນວຄິດໃໝ່ໆ ແລະ ການປັບປຸງຄຸນນະພາບຊີວິດໃນເມືອງຫົງສາ. ບົດຮຽນຈາກຊີວິດຈິງຂອງທ່ານ ວັດ ແມ່ນສະແດງໃຫ້ເຫັນວ່າ ເຖິງແມ່ນວ່າຈະມີຂໍ້ຈຳກັດດ້ານການສຶກສາ ຫຼື ຊັບພະຍາກອນໃນເບື້ອງຕົ້ນ, ການມີຄວາມມຸ່ງໝັ້ນ, ຄວາມພະຍາຍາມ ແລະ ວິໄສທັດທີ່ກວ້າງໄກ ກໍສາມາດນຳໄປສູ່ເສັ້ນທາງແຫ່ງຄວາມສຳເລັດໄດ້. ການເດີນທາງຂອງທ່ານຈາກຊາວກະສິກອນສູ່ຜູ້ປະກອບການ ສະທ້ອນໃຫ້ເຫັນເຖິງການປ່ຽນແປງຂອງສັງຄົມເພິ່ນເອງ, ຈາກສັງຄົມກະສິກຳດັ້ງເດີມ ສູ່ປະເທດກຳລັງພັດທະນາທີ່ເຕີບໃຫຍ່ທາງເສດຖະກິດ, ໂດຍຍັງຄົງຮັກສາຄຸນຄ່າທາງວັດທະນະທຳ ແລະ ຮາກເຫງົ້າດັ້ງເດີມໄວ້, ເປັນການຢັ້ງຢືນວ່າພະລັງງານແຫ່ງການພັດທະນາຕົນເອງນັ້ນບໍ່ມີຂອບເຂດຈຳກັດ. ຄວາມພະຍາຍາມຢູ່ບ່ອນໃດ, ຄວາມສຳເລັດຢູ່ບ່ອນນັ້ນ.